ໂຕ C2 ນີ້ສາມາດປັບສະປຣິງຢູ່ທາງນອກເນາະ. ໃສ່ກະເປົານີ້ຖືວ່າພໍດີເນາະ ກ້ອງກໍຍັງເຫຼືອເນາະ. ໂຕນີ້ຈະເປັນແຣັກ 16 ແຫວນ ເປັນແຣັກຂອງໂມມີອາໂດຍສະເພາະເນາະ. ສະບາຍດີເນາະ ສະບາຍດີອ້າຍນ້ອງສາຍຫຼ້າເຮົາເນາະ. ມື້ນີ້ເຮົາໄດ້ເຄື່ອງມາສອງຊຸດ ເຮົາຊິມາຣີວິວໃຫ້ລູກຄ້າເບິ່ງເນາະ. ເຮົາໄດ້ມາເປັນແຟັກເຕີເນາະ ແຟັກເຕີກັບ C2 ເນາະ. ໂຕນີ້ຈະເປັນແຟັກເຕີ ໂຕນີ້ຈະເປັນ C2 ເນາະ ຫຼືວ່າຟັກຕໍເນາະ. ໂຕນີ້ຈະເປັນຊຸດອັບເກຣດຂອງຟັກຕໍເນາະ. ເພາະວ່າໂຕປັບສະປຣິງກະປ່ຽນເປັນໂຕປັບສີແດງເນາະ ໄກກະແຕ່ງເປັນສີແດງເນາະ. ສ່ວນຊຸດນີ້ມັນຈະມີປະກອບເປັນກ້ອງຍິງໄວເນາະ ກ້ອງຍິງໄວ. ສ່ວນເລົາລູກຄ້າຈະຈັດເປັນເລົາ 40 ເຊັນເດີ ໂຕນີ້ເລົາ 40 ເຊັນ. ຜູ້ໃດມັກສະເປັກສັ້ນ ຫຼືວ່າກະທັດຮັດເນາະ ໃສ່ກັບກ້ອງຍິງໄວ. ເຮົາຊິມາຮັບພາຍໃຫ້ເບິ່ງ ຮັບພາຍມັນຈະສັ່ນແຮງເນາະ. ໃສ່ກະເປົານີ້ຖືວ່າພໍດີເນາະ ກ້ອງກໍຍັງເຫຼືອເນາະ. ນີ້ ສ່ວນແຣັກຈະເປັນແຣັກແປດແຫວນທຳມະດາເນາະ ແຣັກແປດແຫວນທຳມະດາ. ສ່ວນຖັງຈະເປັນຖັງອາລູກົ້ນມົນເນາະ ເປັນຖັງອາລູກົ້ນມົນ. ເກັບສຽງຈະເປັນເກັບສຽງຂອງເກັມເຕັກ ເກັບສຽງຂອງເກັມເຕັກເນາະ ເກັບສຽງຂອງເກັມເຕັກ. ເກັບສຽງລຸ້ນນີ້ຖືວ່າງຽບເນາະ ນະ ລູກຄ້າໃຊ້ຫຼາຍ ເກັບສຽງລຸ້ນນີ້ເນາະ. ວິທີຕັ້ງກໍຊິປະມານນີ້ ຕັ້ງປືນ. ໂຕນີ້ແມ່ນຍັງບໍ່ທັນມີເຈົ້າຂອງເນາະ ຍັງບໍ່ທັນມີເຈົ້າຂອງ. ປະກອບເປັນກ້ອງຍິງໄວເນາະ ກ້ອງຍິງໄວ. ລັກສະນະກະຊິນ້ອຍກະທັດຮັດງາມເນາະ ແຟັກເຕີ ຟັກຕໍເນາະ. ຖືວ່າລຸ້ນນີ້ບໍ່ຍັງຫຼາຍແລ້ວເນາະ ບໍ່ຍັງຫຼາຍແລ້ວ ຍັງແຕ່ຊຸດໜຶ່ງເນາະ ຍັງແຕ່ຊຸດ ໜ້າຈະເປັນຊຸດສຸດທ້າຍເນາະ. ໂຕນີ້ໃສ່ກັບໂມ່ລັອກໄດ້ເນາະ ໃສ່ກັບໂມ່ລັອກໄດ້ແບບນີ້ ໃສ່ກັບໂມ່ລັອກໄດ້. ສ່ວນໂຕນີ້ໃສ່ 11 ນັດເນາະ ໂມ່ 11 ນັດ ໂມ່ 11 ນັດ. ຊຸດສະປຣິງຈະເປັນຊຸດສະປຣິງອັບເກຣດໜ້າຫຼັງຮຽບຮ້ອຍເນາະ. ດອກວາວກໍຈະເປັນດອກວາວສີນ້ຳຕານຂອງແທ້ເນາະ ດອກວາວຂອງແທ້. ມາເບິ່ງຊຸດທີສອງເນາະ ຊຸດທີສອງ ໂຕນີ້ຈະເປັນ C2 ເນາະ C2. ໂຕນີ້ໃສ່ກັບກ້ອງເວດຮັນເຕີເນາະ ໃສ່ກັບເວດຮັນເຕີ. ໄລຍະຊູມຂອງເວດຮັນເຕີໂຕນີ້ຈະຢູ່ທີ່ 4-16 ເນາະ 4-16. ໂຕນີ້ເປັນກ້ອງປັບນອກຄືກັນເນາະ ປັບນອກຄືກັນ ຍົກຂຶ້ນແລ້ວກໍປັບເນາະ. ໂຕນີ້ແມ່ນປັບຫຼາຂ້າງໆເນາະ ໂຕນີ້ແມ່ນປຸ່ມປັບຫຼາເນາະ ປຸ່ມປັບຫຼາ. ໂຕນີ້ແມ່ນໂຕຊູມເນາະ ຊູມ 4 ເທົ່າຫາ 16 ເນາະ 4-16 ເທົ່າ. ຝາກ້ອງຈະເປັນຝາກ້ອງແບບກະດົກແບບນີ້ເນາະ ຝາກ້ອງກະດົກ. ສ່ວນແຣັກຈະເປັນແຣັກ 16 ແຫວນເນາະ ໂຕນີ້ແຣັກ 16 ແຫວນ ແຣັກ 16 ແຫວນ. ຖັງຄາບອນ ໂຕນີ້ຈະເປັນຖັງຄາບອນດຳເຫຼື້ອມເນາະ ຖັງຄາບອນດຳເຫຼື້ອມ. ເກັບສຽງເຮົາກະມີເປັນເກັບສຽງຂອງເກັມເຕັກ ແລ້ວກະ FR5 ເນາະ ແລ້ວແຕ່ລູກຄ້າຊິແຕ່ງແບບໃດເນາະ. ໂຕນີ້ເປັນເກັບສຽງຂອງເກັມເຕັກເນາະ ຖັງຄາບອນດຳດ້ານເນາະ ບໍ່ແມ່ນ ໂຕນີ້ດຳເຫຼື້ອມເນາະ. ໂຕນີ້ຈະເປັນແຣັກ 16 ແຫວນ ເປັນແຣັກຂອງໂມມີອາໂດຍສະເພາະເນາະ. ຖືວ່າແຫວນລຸ້ນດີເນາະ ແຫວນລຸ້ນດີໂຕນີ້ນະ. ສ່ວນດອກວາວກໍເປັນດອກວາວສີນ້ຳຕານຂອງແທ້ແລ້ວເນາະ. ແລ້ວກໍຊຸດສະປຣິງເນາະ ຊຸດສະປຣິງເຮົາກໍປ່ຽນຊຸດສະປຣິງຂອງແທ້ໃສ່ໃຫ້ເນາະ. ສ່ວນໂຕນີ້ຊິຈະປັບ ຫຼືວ່າລັອກໄກຢູ່ຝັ່ງນີ້ເນາະ. ດຽວເຮົາຊິມາເບິ່ງໃຫ້ຄ່າວໆເນາະ. ເດ້ ໂຕນີ້ແມ່ນລັອກໄກເນາະ ຊຸດລັອກໄກມັນຢູ່ຂ້າງໆເນາະ. ໂຕ C2 ນີ້ສາມາດປັບສະປຣິງຢູ່ທາງນອກເນາະ ມີແຕ່ກົດເຂົ້າແລ້ວກໍປັບເລີຍເນາະ. ປັບສະປຣິງຢູ່ທາງນອກນີ້ ເພາະວ່າແຕ່ລະລຸ້ນຈະປັບສະປຣິງຢູ່ທາງໃນເນາະ. ຄືແຕ່ລະລຸ້ນເຮົາພັບທ້າຍແລ້ວມັນຈະມີໂຕຢູ່ໃນນີ້ເນາະ ປັບສະປຣິງທ້າຍ. ສ່ວນໂຕນີ້ຈະປັບຢູ່ຂ້າງຫຼັງເລີຍເນາະ ຫຼືວ່າຂ້າງໆເນາະ ປັບຢູ່ຂ້າງໆ ປັບຢູ່ນອກເລີຍເນາະ ປັບງ່າຍເນາະໂຕນີ້. ປັບຄ່ອຍປັບແຮງເນາະ ປັບຄ່ອຍປັບແຮງ. ສ່ວນໂມ່ໂຕນີ້ຈະໃສ່ກັບ 13 ນັດເນາະ ໂມ່ລັອກໄດ້ 13 ນັດ ເປັນໂມ່ລັອກໄດ້ 13 ນັດ. ພັບທ້າຍກໍພັບທ້າຍໄດ້ປົກກະຕິເນາະ. ກົດນີ້ແລ້ວກໍພັບ ເຮົາກໍມີແຕ່ສອງຊຸດນີ້ເນາະ ທີ່ເຂົ້າມາໃໝ່. ລູກຄ້າຜູ້ໃດສົນໃຈກໍສາມາດທັກເບີເຮົາເນາະ, ເບີເຮົາແມ່ນ 98464155 ເນາະ. ເຄື່ອງຊ່ວງນີ້ຂາດຫຼາຍເນາະ, ເຄື່ອງຂາດຫຼາຍ. ຜູ້ໃດຊິຊື້ແນະນຳຊ່ວງນີ້ເລີຍເນາະ. ສຳລັບຄລິບນີ້ກໍມີແຕ່ສ່ຳນີ້ເນາະ. ດຽວຄລິບໜ້າເຮົາຊິມາລອງເທສກຸ່ມໃຫ້ລູກຄ້າເບິ່ງເດີ, ເທສກຸ່ມວ່າເລົາ 40 ກັບເລົາ 50 ມັນຊິຕ່າງກັນບໍ່ເນາະ.